ກອງປະຊຸມໄດ້ຈັດຂຶ້ນໃນວັນທີ 27 ພຶດສະພາ 2025 ທີ່ສະໂມສອນກອງບັນຊາການທະຫານແຂວງອຸດົມໄຊ ພາຍໃຕ້ຄຳຂວັນ ຮັກສາທາດແທ້ມູນເຊື້ອປະຕິວັດ, ເຕົ້າໂຮມຄວາມສາມັກຄີເປັນປຶກແຜ່ນ, ເຊີດຊູບົດບາດເປັນຕົວແທນແຫ່ງສິດຜົນປະໂຫຍດອັນຊອບທຳຂອງນັກຮົບເກົ່າ, ສ້າງຂະບວນການແຂ່ງຂັນສາມດີ ຫົກຮັກສາ ຕິດພັນກັບຂໍ້ແຂ່ງຂັນຮັກຊາດ ແລະ ພັດທະນາ. ໂດຍການເປັນປະທານຂອງສະຫາຍພັນເອກ ວົງເພັດ ແກ້ວມະນີ ປະທານສະຫະພັນນັກຮົບເກົ່າແຂວງ, ມີສະຫາຍ ບຸນຄົງ ຫຼ້າຈຽມພອນ ກຳມະການສຳຮອງສູນກາງພັກ, ເລຂາພັກແຂວງ, ເຈົ້າແຂວງອຸດົມໄຊ, ສະຫາຍພົນຈັດຕະວາ ພອນໃຈ ພັນທະວົງ ຮອງປະທານສະຫະພັນນັກຮົບເກົ່າແຫ່ງຊາດລາວ, ມີແຂກຖືກເຊີນຈາກພະແນກການ, ມີກອງບັນຊາການທະຫານແຂວງ, ປ້ອງກັນຄວາມສະຫງົບແຂວງ, ອົງການຈັດຕັ້ງມະຫາຊົນ, ພ້ອມດ້ວຍຄະນະບໍລິຫານງານສະຫະພັນນັກຮົບເກົ່າຈາກເຈັດເມືອງ ແລະ ຜູ້ແທນສົມບູນຈຳນວນ 61 ສະຫາຍ, ຍິງສອງສະຫາຍ, ເຊິ່ງເປັນຕົວແທນໃຫ້ແກ່ສະມາຊິກນັກຮົບເກົ່າທົ່ວແຂວງ ຈຳນວນ 4,207 ສະຫາຍ, ຍິງ 213 ສະຫາຍເຂົ້າຮ່ວມ. ກອງປະຊຸມໄດ້ຜ່ານບົດລາຍງານການເມືອງຕະຫຼອດໄລຍະ 5 ປີຜ່ານມາ ແລະ ທິດທາງແຜນການ 5 ປີຕໍ່ໜ້າ, ເຊິ່ງຄະນະບໍລິຫານງານນັກຮົບເກົ່າແຂວງອຸດົມໄຊ ໄດ້ເຄື່ອນໄຫວຊີ້ນຳນຳພາໜ້າທີ່ການເມືອງຕາມພາລະບົດບາດ, ສິດ ແລະ ໜ້າທີ່ຢ່າງຮອບດ້ານ ຕາມຫຼັກການຂອງພັກ. ໃນສະພາບແວດລ້ອມທີ່ມີຄວາມຫຍຸ້ງຍາກສັບສົນ, ມີທັງກາລະໂອກາດທີ່ເອື້ອອຳນວຍ ແລະ ສິ່ງທ້າທາຍທົດສອບຫຼາຍປະການ, ຍ້ອນເປັນນັກຮົບປະຕິວັດທີ່ໜັກແໜ້ນ, ມີຈິດໃຈສູ້ຮົບແຂງແກ່ນ, ພິລະອາດຫານໃນອຸດົມການປະຕິວັດ, ເຄື່ອນໄຫວເຮັດໜ້າທີ່ການເມືອງດ້ວຍຄວາມຕັ້ງໜ້າ. ພາຍຫຼັງປະເທດຊາດໄດ້ຮັບການປົດປ່ອຍ ເພື່ອຕອບສະໜອງຄວາມຮຽກຮ້ອງຕ້ອງການໃນໜ້າທີ່ການເມືອງຂອງພັກ ກໍຄືມະຕິຕົກລົງສະບັບເລກທີ 68/ກມສພ ລົງວັນທີ 9 ກັນຍາ 2002 ໄດ້ປະກາດສ້າງຕັ້ງອົງການສະຫະພັນນັກຮົບເກົ່າແຫ່ງຊາດລາວຂຶ້ນ, ເຊິ່ງມີພາລະບົດບາດເປັນເສນາທິການໃຫ້ແກ່ຄະນະພັກແຕ່ລະຂັ້ນ, ນັບແຕ່ສູນກາງລົງຮອດທ້ອງຖິ່ນ. 5 ປີຜ່ານມາສາມາດປະເມີນ ແລະ ມອບໃບຢັ້ງຢືນໜ່ວຍນັກຮົບເກົ່າດີເດັ່ນ 87 ໜ່ວຍ, ບຸກຄົນດີເດັ່ນ 2,065 ສະຫາຍ, ຍິງ 172 ສະຫາຍ, ເທົ່າກັບ 49 ສ່ວນຮ້ອຍຂອງຈຳນວນສະມາຊິກສະຫະພັນນັກຮົບເກົ່າທົ່ວແຂວງ. ໃນນັ້ນ, ເມືອງດີເດັ່ນສອງເມືອງ ເທົ່າກັບ 28.57 ສ່ວນຮ້ອຍ, ເຄື່ອນໄຫວປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ, ເກັບກຳບັນດາຮ່ອງຮອຍປະຫວັດສາດ, ສະໜາມຮົບ, ການຕໍ່ສູ້ປົດປ່ອຍຊາດໃນເມື່ອກ່ອນ ແລະ ເກັບກຳລາຍຊື່ອະດີດນາຍທະຫານ, ນາຍຕຳຫຼວດທີ່ເຄີຍບັນຊາສູ້ຮົບຕີຕ້ານສັດຕູ ແລະ ຜູ້ເຂົ້າຮ່ວມຕີສັດຕູຢູ່ແຕ່ລະບັ້ນຮົບບັ້ນຕີ ແຕ່ປີ 1945 ຫາ 1975 ຢູ່ແຂວງອຸດົມໄຊ ປະກອບມີ ເມືອງວິລະຊົນໜຶ່ງເມືອງ, ບ້ານວິລະຊົນສາມບ້ານ. ກົມກອງໄດ້ຮັບນາມມະຍົດວິລະຊົນແຫ່ງຊາດໜຶ່ງກອງຮ້ອຍ, ວິລະຊົນແຫ່ງຊາດໜຶ່ງສະຫາຍ, ນັກຮົບແຂ່ງຂັນ 12 ສະຫາຍ, ນັກຮົບປະຕິວັດເສຍອົງຄະຍ້ອນການສູ້ຮົບ 495 ສະຫາຍ, ຍິງເຈັດສະຫາຍ, ອະດີດນາຍທະຫານບັນຊາສູ້ຮົບໃນບັນດາບັ້ນຮົບບັ້ນຕີ 12 ສະຫາຍ, ອະດີດນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດທີ່ເຂົ້າຮ່ວມສູ້ຮົບໃນບັ້ນຮົບບັ້ນຕີຕ່າງໆ ຢູ່ແຂວງອຸດົມໄຊທັງໝົດ 142 ສະຫາຍ. ກອງປະຊຸມໄດ້ດຳເນີນການປ່ອນບັດເລືອກຕັ້ງເອົາຄະນະບໍລິຫານງານສະຫະພັນນັກຮົບເກົ່າ, ເຊິ່ງມີຜູ້ສະໝັກທັງໝົດ 12 ສະຫາຍ, ເລືອກເອົາ 10 ສະຫາຍ. ກອງປະຊຸມຄັ້ງປະຖົມມະລຶກໄດ້ເປັນເອກະສັນກັນຢ່າງສົມບູນ, ເລືອກເອົາສະຫາຍພັນໂທ ກອງແກ້ວ ຫັດສະຈັນ ເປັນປະທານສະຫະພັນນັກຮົບເກົ່າແຂວງ, ສະຫາຍພັນໂທ ທອງລີ ຈຽງນຸສອນ ແລະ ສະຫາຍ ບຸນໄຊ ໄຊສະຫວັດ ເປັນຮອງປະທານ. ກອງປະຊຸມໄດ້ເຫັນດີເປັນເອກະສັນຢ່າງສົມບູນ, ຮັບຮອງເອົາສະຫາຍພັນໂທ ທອງລີ ຈຽງສອນ ເປັນປະທານກວດກາ, ສະຫາຍ ສຸກສະຫວັນ ສຸຍະມົນ ເປັນຮອງປະທານກວດກາ, ພ້ອມທັງຮັບຮອງເອົາຜູ້ແທນສົມບູນ ແລະ ສຳຮອງ ເພື່ອເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນນັກຮົບເກົ່າທົ່ວປະເທດ ຄັ້ງທີ 5 ຈຳນວນເກົ້າສະຫາຍ, ສຳຮອງໜຶ່ງສະຫາຍ.